ມື້ນີ້ໄດ້ມາຫຼິ້ນໄອເຕັກຢູ່ເດີ ວັນເສົານະ ຄົນກໍຄ່ອນຂ້າງຈະມາທ່ຽວຫຼາຍນະ ໄອເຕັກ. ບິກຊີ ເຂົາກໍມີງານຢູ່ໄອເຕັກນີ້ນະ. ຮ້ານສະຕາບັກ. ແຮັບປີວູແມນເດ. ອັນນີ້ຢູ່ດ້ານນອກ ດ້ານນອກ. ຂະໜົມເດີ. ກາເຟ ໃສ່ຂະໜົມນະ. ຮ້ານຂາຍເຄື່ອງ. ອາດຊິຂຶ້ນໄປຊັ້ນຫົກ ອອກບໍ່ຖືກຊ້ຳ ບໍ່ຖືກ ຊັ້ນຫ້າ. ເຄື່ອງຫຼິ້ນເດັກເນາະ ຊັ້ນຫົກຂຶ້ນໄປຕໍ່. ຄັນໄດເລື່ອນ. ຮອດແລ້ວ ຊັ້ນຫົກ. ແກ່ນທີ່ມາຊັ້ນຫົກນີ້ກໍຄືມາຫາອາຫານເສີມສຸຂະພາບນະ. ຢາກສຸຂະພາບດີ ຕ້ອງມາທີ່ນີ້ເດີ ເດີວິນເນີເນາະ ອາຫານເສີມສຸຂະພາບເນາະ. ນີ້ໄອເຕັກເດີ ຊັ້ນສີ່ນະ ໄອເຕັກຊັ້ນສີ່. ອັນນີ້ເປັນຂາຍຂະໜົມ. ວັນເສົານະ ເດັກໆກໍມາຫຼິ້ນຕາມກິດຈະກຳຂອງເດັກເນາະ. ສ່ວນນີ້ກໍຄືເດັກນ້ອຍທີ່ມາຫຼິ້ນເນາະ. ເປັນວັນເສົາເນາະ ເດັກນ້ອຍເຂົາເຈົ້າມາຫຼິ້ນ. ເດັກນ້ອຍເຂົ້າມາຫຼິ້ນ. ຈະໄລ່ລົງໄປເທື່ອລະຊັ້ນເນາະ. ນີ້ແມ່ນຊັ້ນສີ່ ຈະລົງໄປຊັ້ນສາມເນາະ. ຊັ້ນສີ່ກໍເປັນເຄື່ອງຫຼິ້ນເດັກ ເວລາຜູ້ປົກຄອງຈະພາເດັກມາຫຼິ້ນໃນວັນເສົາວັນອາທິດ ໄດ້ພັກຜ່ອນ. ແລ້ວກໍມີຜູ້ປົກຄອງມານັ່ງຫຼິ້ນ ນັ່ງຫຼິ້ນພັກຜ່ອນ ພາເດັກໆຫຼິ້ນ. ສ່ວນຫຼາຍທີ່ເຂົາເຈົ້າຂາຍ ກໍຈະຂາຍເຄື່ອງດື່ມ ຂະໜົມ ເຄື່ອງດື່ມ ອັນນີ້ເປັນສ່ວນຫຼາຍ ແລ້ວກໍຂະໜົມ. ຈະມີທີ່ນັ່ງພັກຜ່ອນ ແລະ ພາເດັກໆມາຫຼິ້ນໃນທີ່ນີ້. ຮ້ານຂະໜົມ ຫອມຍົວໃຈ. ອັນນີ້ຊັ້ນສາມ ສາຍເກີບ. ເຄື່ອງແຟຊັ່ນ ແລ້ວກະອັນນີ້ແວ່ນຕາ ເກີບ. ໃສ່ໄຂ່ເກີບ. ອັນນີ້ຊັ້ນສາມນະ. ສ່ວນຫຼາຍຮ້ານຈະຢູ່ໃກ້ເຕອັນນີ້ ຂັ້ນໄດ. ຊັ້ນສອງ ມີຮ້ານຂາຍຄຳ. ຄຳພູວົງຢູ່ຟາກປູ້ນ. ຂາຍເຄື່ອງປະດັບ. ຈະຍ່າງໄປຫາຕຶກເກົ່າ. ອັນນີ້ຊັ້ນສອງໄປ ມັນຈະມີອັນບ່ອນຍ່າງໄປຫາຕຶກເກົ່າ. ຍ່າງໄປຊື້ເລີຍ ຫາຕຶກເກົ່າ. ໄສ້ກອກ. ອັນທີ່ເຄື່ອງສຽງ ຮ້ານຂາຍກີຕາ. ອັນນີ້ໜ້າຈະແມ່ນງານມໍເຕີໂຊ ເພາະວ່າມັນຈະເປັນອັນຂອງຟອດ ຢ່າງໃດຢ່າງໜຶ່ງນີ້ເນາະ. ແລ້ວກໍມາແຖວນີ້ເຂົາຈະຂາຍເຄື່ອງເຕັມ ຄຶກຄື້ນດີນະ ເປັນມື້ວັນເສົາວັນທິດ ຂາຍເຄື່ອງເຕັມ. ປົກກະຕິແຖວນີ້ ມັນຈະເປັນຂັ້ນໄດເລື່ອນອີກນະ ແຕ່ກີ້ນະ ແຕ່ດຽວນີ້ເຂົາເຈົ້າມ້າງອອກໄປໝົດລະ ຍ່າງເອົາ. ໂຕນີ້ກໍຈະເປັນບຶງທາດຫຼວງນະ ຕຶກຢູ່ບຶງທາດຫຼວງ ມັນກໍໃກ້ໆກັນ. ວັນພັກຜ່ອນນະ ຄົນຈະມາທ່ຽວຫຼາຍເດ້ເນາະ ມາພັກຜ່ອນຢ່ອນໃຈ. ອັນນີ້ເຂົາເຈົ້າຂາຍເຄື່ອງແບບທົ່ວໄປ ຂາຍເຄື່ອງນຸ່ງທົ່ວໄປນີ້ ຂາຍເຄື່ອງນຸ່ງ ຂາຍເຄື່ອງທົ່ວໄປນະ ຂາຍຖົງຕີນບໍ ອັນນີ້ເຂົາເຈົ້າມາຂາຍເຕັມ ວາງຂາຍສອງຟາກທາງ ແລ້ວກະຂ້າງ ລະຫວ່າງກາງ ຂາຍເຄື່ອງດື່ມບໍ ນີ້ເນາະ. ອັນນີ້ກະຂາຍລູກຊີ້ນບໍ ຂາຍອີ່ຫຍັງເຕັມ. ຂ້ອຍກໍມານັ່ງພັກຜ່ອນ ອາກາດເຢັນສະບາຍໆ. ມື້ນີ້ຈະຍ່າງໄປສຸດພຸ້ນ ລົງໄປໃສ່ຕຶກເກົ່ານະ. ມີບ່ອນນັ່ງພັກຜ່ອນ. ມີສຽງ ຍ່າງໄປເບິ່ງແລ່ນລົດເນາະ ເຂົາເຈົ້າທົດສອບລົດບໍ່ ຫຼືຢ່າງໃດຢ່າງໜຶ່ງນີ້ແຫຼະເນາະ ດັງມາແຕ່ພຸ້ນ. ແຕ່ຢູ່ນີ້ມັນໄກນະ ເຮົາເບິ່ງບໍ່ເຫັນ. ດຽວຈັກໜ່ອຍເຮົາຊິຍ່າງໄປໃກ້ໆເບິ່ງວ່າຊິເຫັນບໍ່. ຄືວ່າມີຮ້ານຂາຍແນວກິນຫຼາຍເນາະ ຢູ່ບ່ອນທີ່ເຂົາເຈົ້າຈັດງານຫັ້ນນະ. ບາດນີ້ເຮົາກໍຊິຍ່າງອອກໄປ ຍ່າງໄປຫາຕຶກເກົ່າ. ມາຊ່ວງນີ້ກໍຄົນຈະຂາຍໜ້ອຍລົງ ຂາຍເຄື່ອງນຸ່ງທົ່ວໄປນະ. ເຮົາຈະຍ່າງໄປຫາທາງລົງໄປໃສ່ຕຶກເກົ່ານະ. ເຢັນສະບາຍ ສະບາຍ. ວ່າເຂົາເຮັດຫຍັງ ເຂົາມີງານ ເຂົາຂາຍເຄື່ອງຫຍັງເນາະ ຢູ່ຕຶກເກົ່າ. ບ່ອນນີ້ຈະລົງເປັນ ມີຂັ້ນໄດລົງ ລົງໄປໃສ່ຕຶກເກົ່າ. ລົງມານີ້ມັນຈະມີຮ້ານຕິດຟິມກັນແຕກ. ຍ່າງມາ ລົງມາໃສ່ຕຶກເກົ່າແລ້ວນະ. ລົງມາໃນນີ້ແດດສ່ອງມາ ຮູ້ສຶກວ່າຮ້ອນ. ອັນນີ້ຕຶກເກົ່າເນາະ ໄອເຕັກຕຶກເກົ່າ. ງານມໍເຕີໂຊເນາະ. ຊ່ວງນີ້ຊ່ວງທີ່ນ້ຳມັນແພງນະ ຄົນກະຄ່ອນ ຄຶກຄື້ນດີນະ. ລົດໄຟຟ້າຊ່ວງນີ້ເປັນລົດຄອບຄົວນະ ຄົນມາເບິ່ງເຕັມເລີຍ. ນີ້ລົດພິເສດນີ້ນະ ລາຄາປົກກະຕິມັນ 18,000 ໂດລາ ແຕ່ດຽວນີ້ຈະລົດລົງເຫຼືອແຕ່ 16,800 ໂດລາເນາະ. ມັນກະເປັນໂອກາດທີ່ດີນະ ດຶງດູດຜູ້ທີ່ມີເງື່ອນໄຂ ເພື່ອຈະ ມາເອົາລົດອັນໄຟຟ້າໄປໃຊ້ ເພາະວ່ານ້ຳມັນກໍບໍ່ປົກກະຕິເນາະ ກໍຈະຍາກພີ່ນ້ອງຊ່ວງນີ້. ເປັນໂອກາດທີ່ດີສຳລັບຮ້ານຂາຍລົດໄຟຟ້າເນາະ ແລ້ວກໍຜູ້ທີ່ມີເງື່ອນໄຂທີ່ດີກໍຢ່າມາຖອຍໄປໃຊ້ໃນຄອບຄົວກໍດີຄືກັນ. ສຳລັບຄລິບນີ້ກໍຈົບເທົ່ານີ້ນະ ລໍຕິດຕາມຄລິບຕໍ່ໄປ.